ເຫັນບໍ່? ອັນນີ້ແຫຼະຄືຄວາມຈິງ. ສຸພັນນະວົງຍອມຮັບສາລະພາບຜິດກ່ອນຕາຍ. ຄຳສາລະພາບສຸດທ້າຍຂອງສຸພັນນະວົງ ຂຽນໄວ້ຢູ່ໃນປຶ້ມຂອງຄົນອົດສະຕຣາລີ. ເຂົາຂຽນເປັນປຶ້ມ. ຜູ້ໃດຢູ່ອົດສະຕຣາລີໄປຊື້ມາອ່ານແດ່. ສະເຕຟານ ຄິງ ບໍ່ ຫຼືແມ່ນຫຍັງນີ້ແຫຼະ, ຂ້າພະເຈົ້າກໍບໍ່ຈັກຊື່ລາວ. ຕະກຸນທີ່ຍັງໜັກແຜ່ນດິນລາວແມ່ນກຸ່ມສີສຸລິດກັບພົນເສນາ. ນັ້ນລະ ສີສຸລິດນະ, ທອງລຸນ ສີສຸລິດນີ້ນະ ບໍ່ນານດອກ, ບໍ່ນານ, ດຽວກໍໄປແລ້ວ, ດຽວກໍໄປແລ້ວ. ພົນເສນາ ພວກເຈັກໝູເຈັກໝານີ້ນະ, ພວກເນລະຄຸນຊາດນີ້ ສູຈຳໄວ້. ມື້ໜຶ່ງຕະກຸນຈູຈະບໍ່ເຫຼືອຫຍັງເບິດ ຖ້າຈູເຮັດແບບນີ້ນະ. ສູຕ້ອງຖອຍຕອນນີ້ເດີ. ພວກພົນເສນານີ້ນະ, ລູກຊາຍກິນິນ ລູກສາວກິນິນ ພົນເສນານີ້ນະ, ພໍ່ສູກໍຊົ່ວແລ້ວ, ສູກໍຊິຊົ່ວອີກ. ສູໜັກແຜ່ນດິນ, ສູເນລະຄຸນຊາດຂະໜາດແຫຼະ. ສູຈະໄປເອົາເຈັກເອົາແກວມາທຳລາຍປະເທດນີ້ນະ. ໃຫ້ສູຖອຍຊະ. ຈັກໜ້ອຍຄົນລາວຊິຄິດບັນຊີກັບຕະກຸນນີ້ນະ, ຕະກຸນພົນເສນານີ້ນະ. ມັນຈະບໍ່ມີແຜ່ນດິນຢູ່ພວກນີ້ນະ. ພໍ່ສູກໍທໍລະຍົດແລ້ວ, ສູກໍທໍລະຍົດອີກ. ສູນັ້ນແຫຼະຢາກໄດ້ຄອມມິວນິດເມົາເຈີຕຸງມານັ້ນແຫຼະ. ຢູ່ຊຽງໃໝ່, des habitants manifestent contre la Chine qui a installé une usine déversant des déchets dans le fleuve. ແມ່ນ້ຳຊຽງໃໝ່ເປື້ອນຍ້ອນວ່າຈີນເອົາພິດເຄມີລົງ. ຂ້າພະເຈົ້າເຄີຍໄປກິນເບຍຢູ່ແຄມນ້ຳຊຽງໃໝ່. ໃນກະໂຕຊຽງໃໝ່ນັ້ນ ຍາມແລ້ງນີ້ນະ, ຍາມຮ້ອນນີ້ນະ ມັນຈະເໝັນ. ນ້ຳນັ້ນເນົ່າເໝັນທີ່ສຸດ. ເຂົາເຈົ້າກໍແກ້ບໍ່ໄດ້ເດ້, ແກ້ບໍ່ຕົກ. ແມ່ນ້ຳຫຍັງ ແມ່ນ້ຳຊຽງໃໝ່ນັ້ນນະ. ການໂກງ ການຍັກຍອກ ແມ່ນກຸ່ມສີ່ພັນດອນນັ້ນແຫຼະ. ພວກເຫຼົ່ານີ້ນະ ເຂົາຈະຈ່າຍລາຄາເດີ. ຖ້າຄົນລາວຕື່ນຂຶ້ນເບິດປະເທດແລ້ວນະ, ພວກນີ້ເຂົາຈະກາຍເປັນຄາດຕະກອນ, ເຂົາຈະກາຍເປັນຄົນກິນບ້ານກິນເມືອງ, ເຂົາຈະກາຍເປັນຄົນຮັບໂທດຮັບກຳເອງ, ບາບກຳເວນທັນເຂົາເອງ. ແມ່ນ້ຳປິງ, ແມ່ນ້ຳປິງ. ລຸງເຄີຍຂີ່ລົດໄປຈອດນ້ຳປິງຫັ້ນນະ. ແລະລຸງກໍເຄີຍຂຶ້ນໄປບ່ອນມີຊ້າງ, ບ່ອນມີຊ້າງພຸ້ນນະ. ຂຶ້ນໄປບ່ອນມີຊ້າງ ແລ້ວກໍໄປອາບນ້ຳຢູ່ຫັ້ນແຫຼະ. ນ້ຳໄຫຼມາ, ນ້ຳຫ້ວຍໄຫຼມານະ, ລົງໄປ ມີໄມ້ໄຜ່ບັກຍ້ອຍລຳຮາວຂານີ້ນະ. ລຸງກໍຜູກເປໃສ່ໄມ້ໄຜ່ ແລ້ວກໍນອນຢູ່ຫັ້ນແຫຼະ. ກິນເບຍສິງ ກິນອາຫານ ກິນລາບ ກິນກ້ອຍຢູ່ແຖວນັ້ນ ຈົນຄ່ຳຈັ່ງມາລົງພູນັ້ນ, ຂີ່ລົດຂຶ້ນພູນັ້ນແຫຼະ. ລຸງໄປເດ້ ໄປອາບນ້ຳແຖວນັ້ນ, ນ້ຳເຢັນໆ ມັນໄຫຼມາແຕ່ເທິງພູພຸ້ນນະ. ເປັນຕາຢູ່ເດ້. ແລະມີພູຕົວໜຶ່ງອີກ ຂຶ້ນໄປນະ, ທາງຄົດລ້ຽວຂຶ້ນໄປ ຊັນໆ. ມີຣີສອດຕາມຕີນພູນັ້ນ ເປັນຕາຢາກໄປນອນເດ້. ແຕ່ໄປມື້ນັ້ນບໍ່ໄດ້ຕັ້ງໃຈໄປນອນ ກໍເລີຍມາ ມີແຂກໄປນຳ. ຄັນແມ່ນໄປສອງຜົວເມຍນີ້ນອນແທ້ໆ ມັນຄັກອີ່ຫຼີເດ້ ຢູ່ຊຽງໃໝ່ເນາະ. ອັນນັ້ນ ແຕ່ຂ້າພະເຈົ້າໄປນານອນ ນອນນາ ນານອນນີ້ນະ ໄປນອນນາ ຢູ່ບ່ອນມີວັດງາມໆຫັ້ນນະ ແຖວນັ້ນມີວັດງາມໆ. ຂ້າພະເຈົ້າຊອກໄປໃນອິນເຕີເນັດ ໄປເຫັນບ່ອນໜຶ່ງ ເຂົາບອກວ່າ ນອນຢູ່ຫັ້ນ 900 ຄ່າກິນນັ້ນ 200 ຕໍ່ວັນ. ຂ້າພະເຈົ້າເອົາອາທິດໜຶ່ງ ບໍ່ແມ່ນ ເອົາ 4 ວັນ ເອົາ 4 ວັນ ໄປນອນຢູ່ຫັ້ນ 4 ມື້ ຄືກັບວັງວຽງແຖວນັ້ນນະ. ພູຜາອ້ອມ ກາງຄືນມາໄດ້ຍິນສຽງກົບສຽງຂຽດ. ບ່ອນນອນເຂົາເຈົ້າກໍເຮັດຄັກເດ້ ເອົາໄມ້ໄຜ່ເຮັດ. ໂອ້ ມ່ວນໆ ໄປນອນເດີ ຊຽງໃໝ່. ດັ່ງນັ້ນພີ່ນ້ອງ ເລື່ອງການບ້ານການເມືອງນີ້ ຖ້າລູກຫຼານຢາກຮູ້ຈັກຄວາມຈິງນັ້ນ ເຂົ້າມາຟັງທາງນີ້ ຖາມທາງນີ້ ຊິບອກວ່າມັນມີຫຍັງເກີດຂຶ້ນ. ເພາະວ່າເລື່ອງນີ້ ເຂົາຕົວະມາ 50 ປີ, ດັ່ງທ່ານນັ້ນ ອາລີເພິ່ນຂຽນມານີ້ແຫຼະ ເພິ່ນຢາກໃຫ້ອ່ານ. ລາວກໍຂຽນດີເດ້. ລາວບອກວ່າ ສິ່ງທີ່ພວກພັກລັດຖືຕົນວ່າເປັນຜູ້ສະຫຼາດສ່ອງໃສ ມີແຕ່ລະຂໍ້ດັ່ງນີ້ຕໍ່ລົງໄປນີ້ ລາວວ່າ. ລາວມີຈັກຂໍ້? ມີຮອດ 14 15 ຂໍ້ພຸ້ນນະ ລາວຂຽນນີ້. ໂອ້ຍ ຫຼາຍເດີ. ແຕ່ຂ້າພະເຈົ້າຊິພະຍາຍາມອ່ານ. ພັກລັດສະຫຼາດສ່ອງໃສ ຈົນເປັນພໍ່ແຫ່ງຄວາມຂີ້ຕົວະຫຼອກລວງຄົນອື່ນໆ ໃຫ້ຫຼົງເຊື່ອຄາລົມຂອງພວກເຂົາ. ພັກລັດສະຫຼາດສ່ອງໃສ ລາວຄືຊິລະບາຍແຄ້ນ ລາວຂຽນນີ້ນະ. ບໍ່ນັບຖືສັດຈະ ນິຕິລາຍ ມະຕິລາຍເຊັນສັນຍາກັນກັບຄະນະລັດຖະບານລາວຝ່າຍວຽງຈັນ ເພື່ອຮ່ວມກັນສ້າງສັນຕິພາບໃນລາວໃນສົກປີ 1973. ແລ້ວກໍສະຫຼາດສ່ອງໃສໃຫ້ພວກຊາວອື່ນໆເຂົ້າມາສ້າງເຂື່ອນໄຟຟ້າ. ລາວກໍລະບາຍໄປເບິດ ມີຫຼາຍຂໍ້ເນາະ ຂ້າພະເຈົ້າຊິບໍ່ອ່ານດອກ ອັນນີ້ມັນເປັນເລື່ອງຍິກຍ່ອຍ. ຜູ້ໃດກໍຮູ້ແລ້ວວ່າ ມັນບໍ່ແມ່ນເລື່ອງສະຫຼາດສ່ອງໃສ ອັນມັນເປັນຄວາມເວົ້າຂອງເຂົາ. ເຮົາບໍ່ຈະເອົາມາຍົກວ່າມັນເປັນສະຫຼາດສ່ອງໃສ. ຂ້າພະເຈົ້າວ່າມັນເປັນຄົນໂງ່ຈ້າລ້າຫຼັງ ທີ່ເຮັດແບບນີ້ ທີ່ກະທຳແບບນີ້ກັບປະເທດຊາດ. ມັນບໍ່ແມ່ນການສະຫຼາດສ່ອງໃສ ທີ່ເຮັດໃຫ້ປະເທດຕົກກາຍເປັນໜີ້ສິນ ຈາກປະເທດທີ່ບໍ່ມີໜີ້ກາຍເປັນໜີ້. ອັນນັ້ນເຂົາບໍ່ຮ້ອງວ່າຄວາມສະຫຼາດ, ອັນນັ້ນເຂົາຮ້ອງວ່າຄວາມໂງ່, ຄວາມຈ້າ, ຄວາມເຫັນແກ່ໂຕ. ບ່ອນໃດກໍຈີນເອົາເບິດ. ຂາຍຊາດບ້ານເມືອງ, ວັງວຽງກໍຈີນເອົາ, ຄິງໂຣມັນກໍຈີນເອົາ, ຊິໃດກໍຈີນເອົາເບິດ. ຍ້ອນໃຜ? ຍ້ອນບັກສົມສະຫວາດ ເລັ່ງສະຫວັດ ກັບບັກພົນເສນານີ້ແຫຼ້ວ ທີ່ເຂົານິຍົມຈີນ. ເຂົາສ້າງຄວາມຮັ່ງຄວາມມີຂອງເຂົາ, ເຂົາຫຼອກ ເຂົາຕົວະ. ສະບາຍດີ ແບັກແຄນລາວ. ສ້າງຫົນທາງຍັງບໍ່ມີປັນຍາສ້າງ. ມັນຫາແຕ່ຄຳສວຍຫຼູຕົວະໄປມື້ແຕ່ລະວັນ. ແມ່ນ. ນີ້ຄົນລາວເຮົາຖ້າຕື່ນນະ, ຕື່ນຕອນອາເມລິກາເຂົ້າມານີ້ນະ, ສຶກສາເລື່ອງອາເມລິການີ້ນະ ວ່າເຂົາແຂງແກ່ນໄດ້ຈັ່ງໃດ, ເຂົາເປັນເຈົ້າໂລກໄດ້ຈັ່ງໃດ, ເຂົາຮັ່ງມີໄດ້ຈັ່ງໃດ. ຍ້ອນເຂົາປ່ອຍຄົນຄິດ, ຍ້ອນເຂົາປ່ອຍຄົນມີປັນຍາ, ເຂົາບໍ່ໄດ້ກີດຫ້າມຄົນ. ລູກຫຼານລາວມາຢູ່ອາເມລິກາເປັນຫຍັງຈັ່ງສະຫຼາດ, ເປັນຫຍັງຈັ່ງເກັ່ງ? ເພາະວ່າເຂົາປ່ອຍຄິດ, ເຂົາປ່ອຍຄົ້ນຄວ້າ, ເຂົາໃຫ້ເສລີພາບ. ເຫັນບໍ່? ລູກຫຼານລາວໃນຕ່າງປະເທດມັນເກັ່ງຍ້ອນຫຍັງ? ເກັ່ງຍ້ອນວ່າໂອກາດ, ເຂົາໃຫ້ໂອກາດ, ເຂົາສະໜັບສະໜູນ. ອັນນັ້ນນີ້ວ່າຈັ່ງໃດ? ມັນແມ່ນເຈັກແມ່ນແກວຢູ່ສະພານັ້ນ. ນັ້ນແຫຼະ. ແຕ່ຄົນລາວເຮົາເດ ຄິດແນວໃດ? ເຂົາຕົວະມາ 50 ປີແລ້ວ. ຕັ້ງແຕ່ກ່ອນວ່າເຮົາຂາຍຊາດ, ວ່າລັດຖະບານຝ່າຍວຽງຈັນນີ້ຂາຍຊາດວ່າຊັ້ນ, ເປັນຂີ້ຂ້າອາເມລິກາວ່າຊັ້ນ. ວ່າເປັນຈັກກະພັດວ່າຊັ້ນ, ໃສ່ຄວາມເອົາວ່າຊັ້ນ, ຫາເລື່ອງເອົາວ່າຊັ້ນ. ສ້າງໂຮງຮຽນມັນກໍໄປຈູດ, ສ້າງໂຮງໝໍມັນກໍໄປຈູດ, ສ້າງຂົວມັນກໍໄປລະເບີດຂົວ. ມັນຢາກໄດ້ອຳນາດ, ມັນສ້າງຄວາມຫຍຸ້ງຍາກ, ມັນໄປເອົາພວກລັດທິອຸບາດນີ້ມາ. ສ້າງທາງມັນບໍ່ພໍເຮັດ, ເຂົາບໍ່ຮູ້ວິທີ ເຢຍລະມັນເຮັດທາງ. ແນວໃດກໍຕາມພີ່ນ້ອງ, ຄວາມຈິງມັນບໍ່ໜີຄວາມຈິງດອກ. ເຂົາຊິຕົວະ ເຂົາຊິຫຼອກປານໃດກໍຕາມ, ແຕ່ໂລກນີ້ກຳລັງ ຄວາມຈິງກຳລັງປາກົດ. ທຳອິດເຮົາກໍນ້ອຍເນື້ອຕ່ຳໃຈວ່າເຮົາມາຕ່າງປະເທດ ຈາກບ້ານເກີດເມືອງນອນມາ. ບັດມາຄິດຄັກໆແລ້ວ ຂ້າພະເຈົ້າຄຶດໄປຄຶດມາ, ຫ້ວຍ ເຮົາບໍ່ໄດ້ນ້ອຍເນື້ອຕ່ຳໃຈເດ້ນີ້. ເຮົາມາຕົກຖັງເຂົ້າສານໃນນີ້ນະ, ເຮົາມາຕົກໃສ່ບ່ອນມັນຮັ່ງມັນມີເດ້. ເຮົາມາຕົກໃສ່ບ່ອນປະເທດທີ່ມີກົດໝາຍ, ປະເທດທີ່ມີຫຼັກການ, ປະເທດທີ່ມີຄວາມຍຸຕິທຳໃດ໋. ລູກເຕົ້າຫຼານເຫຼນຂອງເຮົາຈະໄດ້ຮັບຜົນປະໂຫຍດ, ຈະໄດ້ຮັບການສຶກສາ, ຈະໄດ້ຮັບການຄຸ້ມຄອງ. ແມ່ນເຮົາໂຊກດີແລ້ວ. ຜູ້ທີ່ບໍ່ໄດ້ໜີນັ້ນນະ, ສະບາຍດີ ເອີດເຊີວິສ. ລຸງ ປ່າແກ້ວພໍໄດ້ ອຸລຳ ເຊໂດນ ປາກເຊ ມີແຕ່ປ່າແກ້ວບໍ? ກໍຈັ່ງຊັ້ນແຫຼະ ໝົກປ່າແກ້ວບໍ? ໄປສອນ ເອົາຈາແຍງໄປສອນລາວມາໝົກເນາະ. ແຕ່ຢູ່ນີ້ເຂົາບໍ່ໃຫ້ເອົາໄດ້ປານ້ອຍເດ້. ປາຊິວເອົາໄດ້ຢູ່ ເຂົາບໍ່ໃຫ້ເອົາເດ້. ຄັນປານ້ອຍເຂົາບໍ່ໃຫ້ເອົາ ເຂົາລ້ຽງເດ້. ແຕ່ລາວເຮົາກິນເບິດ ລູກຮວກກໍກິນເບິດ. ຊຸດຂອງເຢຍລະມັນຈະເຮັດມີມາດຕະຖານຕາມສາຍທາງນະຄອນຫຼວງວຽງຈັນ ແມ່ນອາເມລິກາ, ເຢຍລະມັນ, ຍີ່ປຸ່ນເຮັດສຸດຍອດ. ເຂົາມາລົງທຶນແລ້ວເຂົາຕ້ອງເຮັດ. ອັນນັ້ນແມ່ນການເຮັດທາງນະ ໝາຍຄວາມວ່າການລົງທຶນຂອງເຂົາ. ເຂົາມາສ້າງໃຫ້ເຈົ້າກ່ອນ. ເຈົ້າເຫັນແລ້ວເຂົາສ້າງ, ເຈົ້າເຫັນແລ້ວເຂົາເສຍສະຫຼະ, ເຈົ້າເຫັນແລ້ວປະເທດເຢຍລະມັນ, ປະເທດອາເມລິກາເຂົາຈະເລີນ, ເຂົາມີເຄື່ອງມື. ເປັນຫຍັງເຂົາຈັ່ງມາເຢຍລະມັນ, ຍີ່ປຸ່ນ, ອາເມລິກາ? ລຸງເວົ້າໄດ້ເດ້, ໃຫ້ພວກເຈົ້າຕຽມໄວ້ໂລດ. ຂ້າພະເຈົ້າກໍສົ່ງຄວາມໄປຫາພວກບັກລັດຖະບານນັ້ນແຫຼະ, ສັ່ງຄວາມໄປບອກບັກສະເຫຼີມໄຊ, ບັກສອນໄຊ, ບັກລູກໄກສອນ, ໃຫ້ພວກສູປ່ຽນຊະ. ສູຄິດໄດ້ນະ ມັນບໍ່ທັນຫຼ້າບໍ່ທັນສວຍດອກ. ສູບໍ່ເສຍດາຍບໍ? ລາວເຮົານີ້ມັນໜ້າຈະຈະເລີນ, ມັນຈະໜ້າເປັນແບບຍີ່ປຸ່ນພຸ້ນ. ສູຍອມຊະຄວາມຜິດພາດອັນນັ້ນ, ຮັບສາລະພາບຊະວ່າຜິດນັ້ນນະ. ຄົນລາວຢູ່ນອກນີ້ ເຂົາມີປັນຍາຈະນຳເອົາອາເມລິກາໄປ, ນຳເອົາຍີ່ປຸ່ນໄປ, ນຳເອົາຫຼາຍປະເທດໄປໄດ໋. ຫຍັງກະຢ່າແຫຼະ, ຖ້າອາເມລິກາມາແລ້ວນະ, ຜູ້ໃດຊິຂັດຂວາງອາເມລິກາ, ຜູ້ໃດຊິຂັດຂວາງຍີ່ປຸ່ນ, ຜູ້ໃດຊິຂັດຂວາງປະເທດມະຫາອຳນາດນະ, ສູຕາຍ. ສູຕາຍໂລດ, ສູມີອຸບັດຕິເຫດທາງການເມືອງທັນທີໂລດ. ຂວາງບໍ່ໄດ້ແລ້ວ. ຂ້າພະເຈົ້າບອກແລ້ວວ່າ ເຂົາມາແລ້ວເດີ້. They come back. ເຂົາຈະມາແລ້ວ. ສອງສາມວັນຜ່ານມາ ຟັງຂ່າວມີແຜ່ນດິນໄຫວທີ່ ສປປ ລາວ. ເລື່ອງແຜ່ນດິນໄຫວ ສປປ ລາວນີ້ ບໍ່ກັງວົນປານໃດ. ລຸງ ອ້າຍກັງວົນເລື່ອງນັ້ນເດີ້ ທະນະພອນ, ເລື່ອງແຜ່ນດິນຫຼົ່ມ.